ກິນເບຍນຳເມຍໜ້ອຍຈັກກ່ອນ. ເອື້ອຍ ອັນລົດມັນມາບໍ່ເອື້ອຍ? ເອີ ດຶງເອົາ ດຶງເອົາເຮີ້ຍ. ລົດວີໂກ້ມາ ລົດໂດຍສານ. ລົດໂດຍສານເອື້ອຍ. ເອີ ບໍ່ຈັກແລ້ວ ກໍຈະຊິດຶງຈະບໍ່ສົ່ງທອດເຈົ້າຫັ້ນ ກໍລັກມາ ກໍຍັງບໍ່ໄດ້ບອກເຈົ້າຫັ້ນ. ເນາະ ສ່ຽວ ຈັ່ງນີ້ສ່ຽວໂຕໄປເຖິງແທ້. ດຽວນີ້ຜູ້ສາວເຂົາມາຮັບສ່ຽວຕົວະ. ແມ່ນຊະບໍ່ສ່ຽວ? ສອງຄົນແນ່. ມີສອງຄົນ. ລົດໂດຍສານຊະບໍ່ເອື້ອຍ? ລົດໂດຍສານ ບໍ່ແມ່ນໂດຍສານທຳມະດາຕົວະ. ເອົາ ໂດຍສານແບບໃດຊັ້ນເອື້ອຍ? ລົດແທັກຊີ. ໂອ້ຍ ອັນສົມມຸດວ່າເປັນຕາຢາກນ້ອງໄປເບິ່ງເດ້ເນາະບາດນີ້. ແມ່ປ້າ. ຈັ່ງໃດ? ກູເຫັນແລ້ວ ກູກໍຖາມເຂົາ. ຖາມວ່າຈັ່ງໃດ? ມັນກໍມາລົມກູ ມັນຢາກສີດກູ. ເອົ້າ ລົດຫັ້ນບໍ່ເອື້ອຍ? ເອີ ແຕ່ວ່າລະ ວ່າຈັ່ງໃດ? ມັນວ່າ ມັນມາກັບສ່ຽວມັນ. ເອົ້າ ເອື້ອຍໄປພໍ້ຜູ້ບ່າວ? ເອີ ກູໄປພໍ້ຂ້ອຍ. ອັນວ່າຈັ່ງຊັ້ນກໍບໍ່ວ່າ ວ່າໄປພໍ້ລົດເນາະເຈົ້າກໍໄດ້. ເອົ້າ ກູກໍພໍ້ລົດ ແຕ່ວ່າລົດວີໂກ້ຄໍຍາວ. ເອື້ອຍ. ເອີ ອັນເຂົາວ່າເຂົາມາກັບສ່ຽວວ່າຕິ. ເອີ ແຕ່ວ່າສ່ຽວມັນບັກຜີບ້າໆບອງໆ ກູຊິໄປເຮັດມັນ. ໂອ້ຍ ເຈົ້າຫາແຕ່ແນວກິນເນາະເອື້ອຍເນາະ. ເອົ້າ ກູກໍຫິວມາແຕ່ເຫິງແລ້ວ. ໂອ້ຍ ແຕ່ວ່າ ວ່າຈັ່ງໃດ? ມັນຈັ່ງຊິສາລາ. ວ່າຈັ່ງໃດເອື້ອຍ? ແຕ່ວ່າມຶງຫັ້ນເຂົ້າໄປຫາໝູ່ມັນ. ເຂົ້າໄປຫາໝູ່ເພິ່ນ. ເອີ ແຕ່ວ່າກູຊິໄປເຮັດບັກອັນນັ້ນກ່ອນ. ມີແຕ່ວ່າມຶງລະມັດລະວັງໂຕດີໆ ກິນຢາຄຸມມັນກ່ອນ. ເອີຍ ເອີ ແມ່ເພິ່ນນັ້ນຫັ້ນ. ດຽວນີ້ ດຽວນີ້ ດຽວມາພີ້. ເປັນຫຍັງ? ແຕ່ວ່າທ່ານວ່າຊິໄດ້ສ່ຽວຂ້ອຍ ມັນລົມສາວບໍ່ເປັນເດ້. ມັນລົມສາວບໍ່ເປັນ. ບໍ່ ແຕ່ວ່າຈະລົມເປັນບໍ່? ບໍ່ເປັນບອກມັນໄດ້ເດັກນ້ອຍຫັ້ນ. ມັນກະເປັນໄດ໋ ອີນີ້ມັນຫີຂ້ຽວແຕ່ນ້ອຍນະ. ອີຫຍັງເອື້ອຍ? ໃຊ້ແຕ່ໃບປົກຫຼັງມັນຫັ້ນ. ໂອ້ຍ ຈະຊື້ຂາຍງົວ ຈະມາໃຫ້ແຕ່ງົວ ຄືບໍ່ໃຫ້ໃບປົກຫຼັງ. ບັດເທື່ອວ່າ ໂອ້ຍ ພໍ່ບ້ານປິວກວດ ກວ່າຈະໄດ້ແຕ່ງົວເມືອຫັ້ນ. ໂດຍ ເອີ ຈັ່ງຊີ້ຄັນແດ່ແມ່ຫັ້ນ. ໂດຍ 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 ໂດຍ. ເອົາ ຫັງລັກກັນທີ່ໜ້າທາດບໍ່? ຈັງ. ໂອ້ຍ ໂດຍ ໂດຍ. ຈັກ. ເຮີ້ຍ ຈະວ່າທ່ານມາຊື້ດອກ ເພື່ອຫັນມັນແມ່ນດອກ ອະດີດຊື່ໆດອກ ແຕ່ຈະນ້ອຍໃຈເດີເຮີ້ຍ. ກູວ່າ ນ້ອງກູ ຫຼານກູ ກູກໍບອກມັນເບິດທຸກສິ່ງທຸກຢ່າງແລ້ວ. ບອກມັນດີໆ ແລ້ວກູຈະໄປບອກບັກສ່ຽວກັນນະ ລູກສາວ. ມຶງກໍໄປບອກ ພ້າວບອກສ່ຽວມຶງຫັ້ນ. ພ້າວມັນແລກກັນ. ດຽວນີ້ກູເອົາເມຍແລ້ວໄດ໋ຫັ້ນ. ເອົ້າ ໂຕເອົາເມຍແລ້ວບໍ່ສ່ຽວ? ຜູ້ສາວມາຕາມແຍກ ມັນເຫັນກູຕີຄິວແຕ່ເພື່ອນຕົວະ. ເອົ້າ ແຕ່ວ່າຜູ້ສາວໂຕນເມຍໂຕນ ເພິ່ນມີນ້ອງສາວຢູ່ບໍ່ສ່ຽວ? ໂອ້ຍ ບໍ່ຕ້ອງຫ່ວງ ງາມຕົວະສ່ຽວ ຫາບໍ່ງາມແຕ່ເມຍກູດອກ. ນີ້ແມ່ນຊັ້ນບໍ່ສ່ຽວ? ແຕ່ວ່າລູກສາວມຶງໃຫ້ເວົ້າຄືກູໄດ໋. ວ່າຈັ່ງໃດສ່ຽວ ບອກເຮົາແດ່ຕິສ່ຽວ ເຮົາບໍ່ເຄີຍເຮັດລົມແສ່ລົມສາວຊັ້ນເດສ່ຽວ. ໂອ້ຍ ອັນບັກອັນນີ້ກໍຍັງຍ້ອນກິນເຂົ້າເຖົ້າຢູ່ຫຼາຍປີອີ່ຫຼີ. ຈ້າ. ເອີຍ ເປັນຈັ່ງໃດກໍມາເຫິງມານານແທ້. ກູບອກນ້ອງ ບອກສ່ຽວວ່າສ່ຽວ ເອົາຈັ່ງຊີ້ເດີ ດຽວກູແຊຜູ້ຊາຍນີ້ ເວລາໄປມັນຍ່າງຊີ້ນະ ຈິກຈັກ ຈິກຈັກໄປໄດ້. ເອີ ໄປຮອດກັນຍຸກສອງຂາໜ້າຂຶ້ນ ສະບາຍດີ ສາວຊີສາວສ່ຽວ ດຽວເຂົາຂີ້ຈຸບໆຢູ່ໄດ້ຫັ້ນ. ໂອ້ຍ ຄັນບໍ່ມັກແທ້ ໂອ້ຍ ໃຫ້ມຶງມານຳ ຢຽບຂີ້ມາທາປາກກູນີ້ຫັ້ນ. ໂອ້ຍ ເອົາຈັ່ງຊັ້ນຊະບໍ່ສ່ຽວ? ຢຽບຍັງບໍ່ຄັກນະ ສ່ຽວ ອົມກໍໄດ້ນະ ອົມມາທູດໃສ່ໂລດ. ສ່ຽວຂ້ອຍຄືວ່າຈັ່ງຊັ້ນເນາະ ອີ່ພໍ່ເນາະ. ກູໄດ້ຍິນແຕ່ວ່າອົມ. ກູຊິຕົວະເອື້ອຍ. ອັນເຈົ້າເວົ້າວ່າໃຫ້ຂ້ອຍລົມ ໄດ້ຂ້ອຍຊິລົມເປັນຊັ້ນ. ກູຊິບອກມຶງລົມເດີ. ເຮັດຈັ່ງໃດ? ມຶງກໍບອກວ່າ ແກ້ສົ້ງອອກກ່ອນ ນັ່ງລົມກັນແບບມ່ວນໆ ວ່າຈັ່ງຊີ້. ເອົາ ເວົ້າຈັ່ງຊັ້ນຊະບໍ່? ເອີ ແລ້ວມຶງກໍຍົກສອງຂາໜ້າຂຶ້ນບາດນີ້. ໂອ້ຍ ມັນແມ່ນຢູ່ບໍ່ເນາະບາດນີ້? ເອົາ ລົມກັນ ກູໝາຍຄວາມວ່າໃຫ້ມຶງເຮັດຈັ່ງຊີ້ ຍົກຂຶ້ນ. ເອີ. ອໍ ສະແດງວ່າເອື້ອຍໄດ້ຜູ້ບ່າວນີ້ ຍ້ອນແບບນີ້ບໍ່ເອື້ອຍ? ກູໄກແບບນີ້ດອກ ກູບໍ່ໄດ້ຍົກຂຶ້ນດອກ ກູເຮັດເອົາໂລດ. ເຮີ້ຍ ມາພີ້ ມາພີ້ ແລ້ວ ແລ້ວບໍ່ຫັ້ນ? ແລ້ວ ແລ້ວ. ໄປ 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 ຊິພາຈະໄປ. ໄປ ໄປ ໄປໃສ? ໄປສີ່ກັນຫັ້ນຕິ. ໂອ້ຍ ມາ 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 ຊິພາໄປສີ່ກັນ. ພາໄປຫົກໝູ ມັນຈັ່ງໄດ້ຫົກເທື່ອ. ເອີຍ ເອົາ ມັນແມ່ນຢູ່ບໍ່ ເຈົ້າບອກຂ້ອຍນີ້? ດຽວ. ໂອ້ຍ ໂອ້ຍ ສ່ຽວກັບພໍ່ສ່ຽວ ຊິກ້າເຮັດ ກໍອີ່ແມ່ເນາະ. ໂອ້ຍ ບໍ່ເຄີຍລົມສາວຈັກເທື່ອ. ບໍ່ເຄີຍລົມບ່າວລົມແມວເນາະ. ໂອ້ຍ. ສະບາຍດີນ້ອງສາວ. ສະບາຍດີອ້າຍ. ເນາະ. ໂອ້ຍ ຜູ້ຊົ່ວຜູ້ງາມຈັ່ງນ້ອງນີ້ ຊື່ສຽງລຽງນາມຈັ່ງໃດເນາະ? ຊື່ນ້ອງຊື່ວ່ານວນຈັນຊະເດ້. ຊື່ວ່ານວນພະຈັນ. ແມ່ນ. ເນາະ ຊື່ກະງາມ ນາມກະຂອງເນາະ ແມ່ໃຫຍ່ເນາະ. ໂອ້ຍ ຜູ້ບ່າວບ້ານນີ້ຊິແມ່ນປາກຫວານເນາະ. ແຕ່ວ່າອ້າຍເດ? ອ້າຍເອງກະຊື່ພອນໄຊຊະເດ້ນ້ອງຫຼ້າ. ຊື່ພອນໄຊຊະບໍອ້າຍ? ກະແມ່ນລະເນາະ. ຊື່ກະເປັນຕາຮັກຕາແພງສົມຊື່ຢູ່ຕົວະນີ້. ນີ້ເນາະ ແຕ່ຫາກວ່າຜູ້ສົມຈັ່ງນ້ອງ ຜູ້ງາມຈັ່ງນ້ອງ ມີຊູ້ມີແຟນແລ້ວໄປ? ອັນເລື່ອງຊູ້ເລື່ອງແຟນບໍ່ທັນມີດອກອ້າຍ. ບໍ່ທັນໄດ້ມີຊູ້ມີແຟນ. ແມ່ນ. ໂອ້ຍ ເຊື່ອໄດ້ຢູ່ບໍ່ເນາະ? ແຕ່ວ່າອ້າຍເດ ມີລູກມີເມຍແລ້ວບໍ່ນີ້? ອ້າຍເອງກໍບໍ່ທັນມີລູກມີເມຍດອກ ອ້າຍກໍຍັງໂສດຢູ່ຊັ້ນເດ. ແມ່ນຊະບໍ? ເອົ້າ ກໍແມ່ນຄວາມຈິງເນາະ ອີ່ພໍ່ເນາະ. ບໍ່ໄດ້ມາຕົວະນວນຊະບໍ? ເອົ້າ ອ້າຍບໍ່ໄດ້ມາຕົວະຊັ້ນເດ. ໂອ້ຍ ແມ່ນ.